ຄັນລົມຖືກໃຈແລ້ວ ສອງມື້ສາມມື້ກໍເອົາເລີຍ ແຕ່ງເອົາເລີຍ. ແມ່ນ. ໂອ້ ຄັນອາຍຸມື້ແລກນີ້ ຈັກວ່າໄດ້ເມຍເລີຍກໍບໍ່ຈັກ. ເຂົາຈ່າຍເທົ່າໃດເລີຍ? ຍັງ ເຂົາບໍ່ໄດ້ຈ່າຍ ຍັງເຂົາໜີຢູ່. ຍັງບໍ່ໄດ້ຈ່າຍເລີຍ? ຍັງບໍ່ໄດ້ຈ່າຍເລີຍ. ອ້າວ ຄົນເອົາໄປເລີຍ. ມື້ໜ້າກໍຄັນບໍ່ມີເງິນຈ່າຍມາສົ່ງຄືນ. ຄ່າດອງພໍ່ແມ່ບໍ່ໄດ້ກ່ຽວເລື່ອງເງິນນະ ຂໍແຕ່ໃຫ້ເຂົາຮັກລູກສາວ. ເອີ ອ້າຍບໍ່ເຊື່ອດອກ ແຕ່ເຈົ້ານະງາມ ຊ່ຳແຕ່ເຈົ້າບໍ່ມີຜູ້ບ່າວນະ. ເນາະ ມີນະ? ບໍ່ມີ. ບໍ່ມີບໍ່? ໃຫ້ງວຍເດີ ໃຫ້ງວຍເດີ ກິນນ້ຳຊາບານເຮົາປະ. ຜູ້ສາວແຖວເຂດຊົນນະບົດນີ້ ຄັນບໍ່ມີເງິນຊື້ບັດເຕີມເງິນແລ້ວ ຖືວ່າຢາກຂາຍແຕ່ໝາ. ບໍ່ ສາວແຊກ ແຖວເຮົານີ້ມີບໍ່ ເອົາຜົວຄົນດຽວກັນ ທັງເອື້ອຍທັງນ້ອງເອົາຜົວຄົນດຽວກັນມີບໍ່? ມີ. ມີເນາະ. ບ້ານຂ້ອຍ. ໂອ້ຍ ຄັນໃຜຢາກໄດ້ນຳມານີ້ ແຕ່ງໜຶ່ງໄດ້ສອງເດີທຸກຄົນເອີຍ. ໂຊກດີແລ້ວ ບາດນີ້ນຳມາບ່ອນດຽວເລີຍເດີ. ເລືອກໄດ້ ຄ່າດອງແພງແຖວນີ້ ແພງບໍ່? ບໍ່ໄດ້ແພງ. ເທົ່າໃດ? ແພງເນາະ. 15 ລ້ານ. ຄ່າດອງເທົ່າໃດເອື້ອຍນະ? ໂອ້ຍ ບໍ່ເອົາຄ່າດອງກໍໄດ້ຂ້ອຍ. ຄົນຫວຽດມັນເວົ້າຢູ່ ຄົນລາວປີໜຶ່ງກິນຂີ້ເຖົ້າ 2 ກິໂລຕໍ່ຄົນ. ມັກຈີ້ເດ້. ຈັ່ງໃດມື້ນີ້ບໍ່ໄດ້ໄປລ້ຽງແບ້ ຜູ້ສາວລ້ຽງແບ້ເດ້ທຸກຄົນໄດ໋ນີ້ໄດ໋. ໂອ້. ໄປໃສແມ່? ບໍ່ຢູ່ແຫຼະ ບໍ່ຢູ່ແຫຼະ. ຕາດໂທ ຈູຈ້າ ຈູຈ້າ. ເອີ ໄປຫາກິນໄປຫາຊ້ອນ. ລູກຫຼານເດ້ໄປທາງໃດ? ລູກຫຼານຢູ່ເຮືອນ. ໃຫ້ຜູ້ເຖົ້າໄປ. ໂອ້ ໃຫ້ຜູ້ເຖົ້າໄປຫາກິນ. ໂອ້ຍ ລູກຫຼານຢູ່ເຮືອນ. ຈັກປີແລ້ວເຈົ້ານະ? ຈັກປີແລ້ວ? ຕອນນີ້ ບໍ່ຮູ້ຈັກ ຈັກປີ. ໂອ້ ຈົນໄດ້ຊັກມາກະເຖົ້າເລີຍ ເຖົ້າແລ້ວທຸກຄົນ ຫາກແຕ່ວ່າຍັງໄປຫາຢູ່ຫາກິນຢູ່ ລູກຫຼານໄປຢູ່ເຮືອນວ່າ. ເອີ. ໂອ້ ຕັ້ງບໍ່ໄປ ໄປຫາຊ້ອນ ຢູ່ໃສ? ຫ້ວຍບໍ່ ຫຼືເຊ? ຫ້ວຍ ຢູ່ນາເກ. ເອີ ໄປຊ້ອນຢູ່ນາ. ຊ້ອນກຸ້ງຊ້ອນປາແຫຼະເນາະ. ຊ້ອນກຸ້ງຊ້ອນປາ. ໄດ້ຢູ່ບໍ່ ແຕ່ລະມື້ໄດ້ບໍ່? ຊ້ອນຫອຍ. ໄດ້ບໍ່ແຕ່ເກົ່າ? ບໍ່ໄດ້ເອີຍ. ບໍ່ໄດ້ເນາະ. ໄປໝົດມື້ ໄປໝົດມື້ພຸ້ນ. ເອີ. ໂອ້ຍ ເພື່ອຊິໄດ້ກິນບໍ່ງ່າຍແລ້ວທຸກຄົນ. ເອົາ ອັນນີ້ແຫຼະ ຜູ້ເຖົ້າຢູ່ເຮືອນກະລູກຫຼານໜ້າຈະຫາໃຫ້ກິນຢູ່ເນາະ ໜ້າຈະມີຢູ່ແນວກິນນະ ແຕ່ວ່າມັກໄປ ບໍ່ມັກຢູ່. ຜູ້ເຖົ້າມັກໄປ. ເອີ ເອົາໄປ ໄປ ໄປ ພໍແຮງເພື່ອຊິຮອດນະກະຍາກ. ຢາກໄປໃສ? ໄປທາງແບງ. ທາງແບງ ເອົາໝາໄປນຳ. ໂອ້ ບ້ານຊວນອີ່ໂພະ. ບ້ານຊວນ. ເຮັດຫຍັງດຽວນີ້ນະ? ສານຫຍັງອັນນີ້ນະ? ສານເຮັດຫອບ ໄອ້ຕາກເຂົ້າ ເຮັດກະຣຽງ. ຕາກເຂົ້າເຮັດຍາວໆແບບນີ້? ເຮັດອັນນັ້ນນະ ນີ້. ເຮັດແບບໃດ? ອ້ອມມັນ. ເອີ ເຮັດຂອບ. ເອີ ເຮັດຂອບ. ເຮັດຂອບບ່ອນຕາກເຂົ້ານະ. ຈ້ະ ຈ້ະ. ໂອ້ ຍາວອີ່ຫຼີເນາະນີ້ນະ. ຍາວ 2 ວາຈັ່ງ. ເອົາຕອກສັ້ນ ຕອກສັ້ນໆນີ້ ເຈົ້າຄືສານຍາວໄດ້ບໍ່? ນີ້ຕອກຊ່ຳນີ້ນີ້ ບໍ່ ເຈົ້າສານໄປຜູ້ຈັກເທົ່າໃດ 2 ວາແລ້ວເຈົ້າວ່າ? ເອີ 2 ວາ. ເອົ້າ ຕໍ່ເອົາ. ເອີ ເປັນເຈົ້າສານເນາະ. ຕອກສັ້ນສານໃຫ້ຍາວກໍຍາວ. ໃຫ້ສານຍາວຍາວ. ໂອ້ ຕໍ່ເທື່ອລະໜ້ອຍ. ລາຍຫຍັງເຂົາເອີ້ນໃນເຈົ້າສານນີ້ນະ ເບິ່ງນີ້ນະ? ລາຍສອງຫຼືລາຍສາມນີ້? ລາຍສອງ. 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 ສານຍາວໆໄປໃນນີ້ເລີຍ. ອັນນີ້ແຫຼະວຽກຜູ້ເຖົ້າເນາະ. ເຈົ້າ. ແລ້ວໄຮ່ແລ້ວສວນແລ້ວກໍເຮັດແນວນີ້ແຫຼະ. ເຮັດ ບໍ່ມີແນວຫາເງິນ. ວິທີຫາເງິນຂອງຜູ້ເຖົ້າກໍຄືສານອັນນີ້ຂາຍ ຄັນ ເອີ ສານຫຼາຍ ຂາຍ ສານຫຼາຍ. ຄືບໍ່ສານຂາຍຊະ? ສານຂາຍຢູ່ບໍ່? ບໍ່ ນີ້ເຮັດບໍ່ໄດ້ຂາຍ. ເຮັດບໍ່ໄດ້ຂາຍ ຕົວນີ້ໄປໃຊ້ຕົວເອງ. ໃຊ້ຕົວເອງ ເຮັດເຕັບ ເຮັດອັນນັ້ນກໍຂາຍ ເຮັດໄຮ່ ເຮັດອັນນັ້ນ. ເຈົ້າສານຂາຍບໍ່ຕິບນະ? ໄດ້ແນວໃດ? ໄດ້ມື້ໜຶ່ງເທົ່າໃດ? ຄັນໄລ່ໃສ່ສະເລ່ຍໃສ່ ເຕັບນະ ມື້ໜຶ່ງຈັກໜ່ວຍ? ມື້ໜຶ່ງໄດ້ໜ່ວຍໜຶ່ງ. ໄດ້ໜ່ວຍໜຶ່ງ ຂາຍໜ່ວຍເທົ່າໃດ? ອີງຕາມໜ່ວຍໃຫຍ່. ໃຫຍ່ສຸດເທົ່າໃດ? ໃຫຍ່ສຸດ ຄັນໃຫຍ່ສຸດກໍຮອດ 200,000. ຮອດ 200,000 ນ້ອຍສຸດເດ້ບາດນີ້? ນ້ອຍສຸດກໍ 100,000. ໂອ້ຍ ເຮັດຕົວໃຫຍ່ພຸ້ນບາດນີ້. ຕົວໃຫຍ່ກໍບໍ່ ຄົນມັກຊື້ຕົວໃຫຍ່ຫຼືຕົວນ້ອຍ? ສ່ວນຫຼາຍຕົວນ້ອຍ. ສ່ວນຫຼາຍຕົວນ້ອຍ. ເອີ ຕົວເງິນບໍ່ຫຼາຍເຂົາຊື້ເນາະ. ຫວຽດ ມັກຊື້ຫວຽດ ລາວເທິງຫວຽດ ຄົນ ເອີ ຫວຽດນາມ ຄົນຊົນເຜົ່າເບິ່ງຫວຽດນະ. ເອີ. ເຂົາຊື້ ເຂົາຊື້ ເທື່ອໜຶ່ງເຂົາຊື້ຮອດ 100 200. ໂອ້. ແມ່ນບ່ອນດຽວ ເຂົາຊື້ຫຼາຍບ່ອນ. ເຂົາເກັບຊື້ຫຼາຍບ່ອນ. ໂອ້ ສະເພາະຂ້ອຍມັກເຫັນເຂົາໃຊ້ລົດຈັກໄປຫາຂາຍ ເຂົາຊື້ໄປຂາຍຕໍ່ ຕາເບິ່ງເນາະ. ມັນແໜ້ນໃນຕິບເຂົ້າເຂົາສານແຖວເຂດຊົນນະບົດເດີທຸກຄົນເດີ. ເອີ. ບໍ່ຄືໄດ້ຕິບເຂົ້າ ຕິບເຂົ້າເຂົາສານໃນເມືອງ. ອັນນີ້ກໍ ຫຼືວ່າຕິບເຂົ້າເຂົາອອກມາແຕ່ຄຸມຂັງບ່ອນຄົນໂທດນະ. ຄົນໂທດເຂົາສານນະ ໂອ້ຍ ບໍ່ໄດ້ໄປຕານັ້ນນະ ຄາວດຽວກໍເປື່ອຍໝົດ. ເປື່ອຍ ເຂົາເຮັດ. ອັນນັ້ນເຂົາບໍ່ໄດ້ ເຮົາເຮັດເອົາແຕ່ອັນນັ້ນ ເອົາແຕ່ຕິວມັນ. ຢາງຄາຄັກແນ່ເນາະ ຢາງໄຟໄວ້. ເອົາ ຂອບໃຈ ຂອບໃຈ. ຂອບໃຈ. ເຮັດຫຍັງອັນນີ້ນະ ນັ່ງຈຸ່ມກັນເຮັດຫຍັງດຽວນີ້ນະ? ເອີຍ ຫຍິບຫຍັງ? ຫຍິບມຸ້ງ. ຫຍິບມຸ້ງວ່າ ຫຍິບມຸ້ງ ຫຍິບມຸ້ງ ຫຼືຄືຫຍິບມຸ້ງ ຢາກໄປຊ່ອນ ໄປຊ່ອນ ໄປຊ່ອນກຸ້ງ ໄປຊ່ອນກຸ້ງ. ໃຜຊິໄປ? ໄປຢູ່ນາ ຊ່ອນນາ. ລູກສາວ ຫຼືຊິໄປເອງ? ໄປເອງ. ໂອ້ຍ ຜູ້ເຖົ້າຊິລົງນ້ຳແລ້ວບາດນີ້ ບໍ່ໜາວບໍ່? ກິນໜາວເວີຍ ມັນຈະກິນ. ໜາວໃຫ້ຈະກິນ ໃຊ້ລູກໄປ. ມີອາຫານ ມີອາຫານກິນເດ້. ໃຫ້ລູກສາວໄປ. ລູກບໍ່ໄປ. ລູກບໍ່ໄປ. ເຂົາກໍໜາວເນາະ ໄປຫາໜໍ່ໄມ້ຊະ ຫາແນວອື່ນມາກິນຍາມນີ້ຍາມ ໂອ້ຍ ລົງນ້ຳບໍ່ໄດ້ທຸກຄົນຜູ້ ໜາວໆນີ້. ບັນຍາກາດຮອບບ້ານ ຄຶ້ມໆ ມື້ນີ້ໄດ໋ ແດດກໍບໍ່ມີປານໃດ. ປ້າ ສາວງາມ ສາວງາມບ້ານປ່າ ສາວລ້ຽງແບ້. ສະບາຍດີສາວແລດ. ສະບາຍດີ. ຊິໄປທາງໃດນະ? ໄປທາງພຸ້ນ. ໄປເຮັດຫຍັງ? ຫາໜໍ່ໄມ້ບໍ່? ແຕ່ລະກາຍ ແຕ່ລະກາຍ. ແລ້ວແມ່ນຫຍັງແຕ່ລະກາຍນະ? ໂອ້ ຄືນ້ອງຊິພາມາກະບົກນີ້ທຸກຄົນນີ້. ນີ້ມາແລ້ວ. ສະບາຍດີ ນີ້ ຄົນງາມ. ສະບາຍດີ. ໂອ້ ໄປໃສໄດ້ ຖືກະຕ່າຖືກະຍັງນີ້? ຊິພາຂາຍບໍ່? ໄປໃສເນາະ? ບໍ່ໄດ້ຂາຍ. ໂອ້ ແຖວນີ້ບໍ່ໄດ້ຂາຍເດີ. ບໍ່ຄືບ້ານອາລ່ອງເນາະ. ບ້ານອາລ່ອງນີ້ຜູ້ສາວທັບໝາກກະບົກຂາຍ. ແມ່ນ. ແຕ່ວ່າສາວແລດນີ້ພໍເດ້ ໄດ້ຫຼາຍແລ້ວເງິນນະ. ບໍ່ ບໍ່ໄດ້ຫຼາຍ. ບໍ່ໄດ້ຫຼາຍ. ອໍ ແຕ່ວ່າພາກິນເນາະ. ໂອ້ ພາກິນ. ຈັ່ງໃດມື້ນີ້ບໍ່ໄດ້ໄປລ້ຽງແບ້? ຜູ້ສາວລ້ຽງແບ້ເດ້ທຸກຄົນໄດ໋ນີ້ໄດ໋. ໂອ້ ປົກກະຕິນ້ອງເພິ່ນຈະລ້ຽງແບ້ຕະຫຼອດເນາະ. ແມ່ນ. ບໍ່ໄດ້ໄປມື້ນີ້ເນາະ. ໃຜລ້ຽງ? ຫຼານລ້ຽງ. ຫຼານລ້ຽງ. ໄດ້ຈັກໂຕແລ້ວມາມື້ນີ້? 11 ຄືເກົ່າ. 11 ຄືເກົ່າ. ມາຕອນນັ້ນໄດ້ 10 ມາເທື່ອທີສອງໄດ້ 11 ມາເທື່ອທີສາມຍັງ 11 ຢູ່. ງົວນະ ຍັງບໍ່ໄດ້ລູກ. ໂອ້ຍ ແບ້. ນັ່ງເນາະ ດຽວຈະເມື່ອຍ. ສາວແຊັກຄົນງາມ ສະບາຍດີ. ສະບາຍດີ. ເຈົ້າເຮັດຫຍັງນະ ຄືຈູດຜ້າ? ເຈົ້າຊິພາໝາກກະບົກນີ້ ເອົາໝາກກະບົກເຈົ້ານີ້ ເອົາໄປ ເອົາໄປ. ລະວັງ ຄັນຈະຂາຍຕ້ອງໄດ້ທັບເນາະ ຜ້າບໍ່ໄດ້ເນາະ ເຂົາບໍ່ຊື້ເນາະ. ລະວັງຖືກມືເດ້ເຮີ້ຍ. ເອົາ ຖອຍໆ ລະ ມື ຖອຍໆ ລະ ກ້ອງມາເຍອະ. ເຮັດໄດ້ ລະວັງຖືກມືເດ້ນ້ອງເອີຍ. ຖ້າຖືກໃຈອ້າຍ ມືຊອດໄດ້ ຄືຢູ່. ຖ້າຖືກໃຈອ້າຍນີ້ໄຄແນ່ໄດ້ ຖືກ ຜ້າຖືກ ມີຫຍັງຜ້າລະຈີ່ບໍ່? ຈີ່ລະຄືມັນຫອມມັນ. ໂອ້ ເຮົາໄປບ້ານຊະວຶເດ້ ສາວຫອມຄົວໃຫ້ເຮົາກິນເດ້. ແມ່ນ ແອ້ມເນາະເພີ. ໂອ້ຍ ມີແຕ່ຂີ້ ອັນນ່າ ຂີ້ຝຸ່ນເບິດ. ຄົນຫວຽດ ຄົນຫວຽດມັນເວົ້າຢູ່ ຄົນລາວປີໜຶ່ງກິນຂີ້ເຖົ້າ 2 ກິໂລຕໍ່ຄົນ. ມັກຈີ່ເດ້. ຄົນຫວຽດມັນເວົ້າເດ້ ຄົນລາວປີໜຶ່ງກິນຂີ້ເຖົ້າ 2 ກິໂລວ່າ ມັນໄລ່ສະເລ່ຍໃຫ້. ແຕ່ກໍບໍ່ປານນັ້ນເນາະ ນ້ອຍສາວແຊັກ. ນີ້ມາຫຼິ້ນມາແອ່ນນຳນ້ອງ ສອງໄອ້ນ້ອງ. ໂອ້ ງາມໝົດກະ ງາມໝົດສອງເລີຍ ຊ້ຳກັນເລີຍ. ແມ່ນ. ຊື່ແນວໃດ? ຊື່ສາວເລັດເນາະ. ອໍ ສາວເລັດ ສາວແຊັກ. ຮັກເອີຍເສຍດາຍນ້ອງ ຮັກນ້ອງເສຍດາຍເອີຍແຫຼະ. ແມ່ນ ນີ້ຊິເອົາຜູ້ໃດ ເລືອກໃຜ ເລືອກໃຜໃຈກະເຈັບ. ແຕ່ທີ່ແນ່ໆ ເຂົາບໍ່ເລືອກເຮົາ ເຮົາມັນບໍ່ຫຼໍ່. ເລືອກໄດ້ ຄ່າດອງແພງແຖວນີ້ ແພງບໍ່? ແພງບໍ່? ບໍ່ໄດ້ແພງ. ເທົ່າໃດ? ແພງເນາະ. 15 ລ້ານ. ນ້ອງ 15 ເອື້ອຍເດ້? ເອື້ອຍນີ້ 10 ພັນກໍພໍ. ເອົ້າ ປານນີ້ ເອື້ອຍເຮົາບໍ່ຕອບຊ້ຳ. ຄ່າດອງເທົ່າໃດເອື້ອຍນະ? ໂອ້ຍ ບໍ່ເອົາຄ່າດອງກໍໄດ້ຂ້ອຍ. ເອົ້າ ຄ່າດອງກໍໄດ້. ໂອ້ ເອື້ອຍແຮ່ງໃຈດີກວ່ານ້ອງບາດນີ້. ໂອ້ ໃຈດີແທ້ ຊວນນ້ອງເພິ່ນວ່າ 15 ລ້ານ. 15 ລ້ານ. ທີ່ເຫຼືອເດ້ ມັນຊິພໍ ແບ່ງໃຫ້ເອື້ອຍໄດ້ບໍ່? 15 ລ້ານນະ ເຈົ້າແບ່ງໃຫ້ເອື້ອຍໄດ້ບໍ່ເຄິ່ງໜຶ່ງ? ເຄິ່ງໜຶ່ງ 5 ລ້ານ. ບໍ່ໄດ້ ຄ່າດອງໃຜຄ່າດອງມັນເນາະ. ຄັນເອື້ອຍຢາກໄດ້ເອື້ອຍວ່າເອົາ. ທຸກຄົນ ສາວລາວ ແຕ່ວ່າເອື້ອຍສົງໄສຢາກໄດ້ຜົວແຮງແຫຼະ ໃຈດີຫຼາຍ ຈັ່ງບໍ່ເອົາຄ່າດອງ. ຢາກໄດ້ບໍ່? ຢາກໄດ້. ຢາກໄດ້ຢູ່ເນາະ. ສາວແລດຢາກໄດ້ບໍ່ ສາວແລດ? ຢາກໄດ້. ເຈົ້າຝາກໝາກກະບົກຫຼາຍໆ ຝາກໄປໃຫ້ເຂົາກິນ ເຂົາກໍມັກເຈົ້າແຫຼະ. ເຈົ້າໃສ່ສະເໜ່ນຳ ຢູ່ໃນໝາກກະບົກເຈົ້ານະ. ແຕ່ຂ້ອຍນະໃຫ້ເຈົ້າໃສ່ໃຈ. ເຈົ້າສັກໃສ່ໂລດ. ເຫັນບໍ່ ເຫັນບໍ່ ສາວສຸກບ້ານກຸນສີນະ ລາວສັກຫຍັງໃສ່ແຂນລາວນະ. ສັກ. ຂ້ອຍວ່າຈັກວ່າເຈົ້າມີສະເໜ່ ຂ້ອຍວ່າ ຂ້ອຍຈຶ່ງມາຫາເຈົ້າຕະຫຼອດ. ສາວແລດ ເຈົ້າບໍ່ຈຳເປັນດອກ ສາວແລດ ເຈົ້າງາມຢູ່ແລ້ວ. ມີ ສາວແຊັກຄືກັນ ບໍ່ຈຳເປັນຕ້ອງໃຊ້ສະເໜ່ດອກ. ບໍ່ມີ. ບໍ່ມີ ຫາເອົາເດີ. ເຮີ້ຍ ຊິຫາຢູ່ໃສ? ເຈົ້າກໍໄປຕົວະເອົາຜູ້ນັ້ນ ຕົວະເອົາຜູ້ນີ້ ຮອດມື້ນັ້ນກໍເລືອກບັດນີ້ ຜູ້ໃດລອງຜູ້ນັ້ນ. ບໍ່ງາມ ບໍ່ກ້າຕົວະໃຜ. ນີ້ໃກ້ບຸນຊ່ວງເຮືອເມືອງນອງນີ້ ບັດຮອດບຸນຊ່ວງເຮືອນີ້ນະ ເຈົ້າອັນນັ້ນໂລດ. ເຮັດແນວໃດ? ເຈົ້າເຫັນຜູ້ບ່າວຜູ້ໃດຫຼໍ່ໆ ເຈົ້າຍ່າງຕຳໂລດ. ຍ່າງຕຳໄປເລີຍ. ຄັນຍ່າງຕຳເຂົາຍັງບໍ່ທັກອີກ ຕຳຄືນອີກ. ແມ່ນ. ເຂົາຍັງບໍ່ຫຼີກ ໄລ່ຕຳໂລດ. ເຄີຍໄປບໍ່? ເຄີຍໄປແຕ່ລະປີ ເຄີຍໄປບໍ່? ເຄີຍໄປ ປີດຽວເຄີຍໄປ. ອໍ ໄປແຕ່ປີດຽວ. ປີນີ້ເປັນຈັ່ງໃດ ໄດ້ໄປຢູ່ບໍ່? ເສຍເງິນຫຼາຍປານໃດໄປນະ? ບໍ່ມີເງິນ ບໍ່ມີເງິນຊື່ໆ. ໄປເຮັດແນວໃດຊະ? ໄປເບິ່ງເຂົາ ໄປເບິ່ງເຂົາຊື່ໆ. ໄປເບິ່ງເຂົາກິນ. ໄປເບິ່ງ. ເອົ້າ ບໍ່ມີເງິນກໍຄັນຢາກກິນກໍໄປເບິ່ງເຂົາກິນ. ຈັ່ງຊັ້ນແຫຼະ ໄປບໍ່ໄປໜໍ່ໄມ້? ໄປ. ໄປເບິ່ງເຂົາກິນເບຍ. ອ້າຍກໍບໍ່ມີເງິນຄືກັນ ໄປເບິ່ງເຂົາກິນເບຍເຮົາ. ຕ່າງຄົນຕ່າງບໍ່ມີເງິນໄປນຳກັນເນາະ. ຄັນມີຜູ້ບ່າວຂໍນຳຜູ້ບ່າວໃຄແດ່ເນາະ. ໂອ້ ໄດ້ສອງໝາກແລ້ວກໍເຜົາເລີຍ. ນີ້ແຫຼະທຸກຄົນ ສາວລາວ ນັ່ງເຝົ້າເຕົາໄຟຍາມໜາວ. ເຝົ້າມັງກອນ ເຮັດຜູ້ເປັນຕາແພງຕາແພງເດີທຸກຄົນເດີ. ເຈົ້າແລດ ຊົງເຈົ້າຄືຂາດນະຫັ້ນນະ ຊົງຂາດ. ຊົງຂາດແລ້ວ. ຢ່າວ່າອ້າຍທວງເດີ ອ້າຍເຫັນນະ ຂາດແລ້ວນະແຂ້ງນະ. ໄປລ້ຽງແບ້ຫຼາຍ ລ້ຽງແບ້ຫຼາຍ ຊົງຈົນຂາດ. ສາວແຊກມາມື້ນີ້ ສາວແຊກວ່າຊິນບໍ່? ຊິນບໍ່? ເຈົ້າວ່າຂາດນະ ໃຊ້ຊິນນະເບິ່ງເດ້. ຊິນຂາດອີ່ຫຼີທຸກຄົນ ນ້ອງກໍຊົງຂາດ. ໄດ້ຫຍັງກິນ? ນ້ອງກໍຊົງຂາດ ເອື້ອຍກໍຊິນຂາດ. ຮະ? ງາມອີ່ຫຼີນະ ປານເລກ 11 ແຕ່ເຈົ້າສອງຄົນນະ ແຕ່ເຈົ້າຮູ້ຈັກແລ້ວວ່າເລກ 11 ນະ ຄືກັນເລີຍ. ກິນຫອຍ ໃສ່ສາວແຊກວ່າ ຫອຍຫຍັງ? ບໍ່ມີແນວກິນວ່າ. ສາວແຊກບໍ່ກິນຫອຍ ແຈ່ວແລ້ວ. ໂອ້ ບໍ່ກິນຫອຍບໍ່? ມື້ນີ້ ງາມປານເລກ 11 ເລີຍສອງຄົນນີ້. ດົນແລ້ວບໍ່ໄດ້ມາເຂດນີ້ ຍັງງາມຄືເກົ່າ. ເອື້ອຍຈັກປີກໍເອື້ອຍນະ? ເອື້ອຍນະ 12 ນ້ອງນະ 14. 5 ປີ. ນ້ອງນະ 15. 15 ເອື້ອຍ 17. ເອື້ອຍ 17. ແມ່ນລະວ່າ ລືມແຕ່ 2 ປີ. 17 ລະວ່າເຈົ້ານະ. 20 ແລ້ວ. 20 ແລ້ວ. ເອົາຜົວຄົນດຽວກັນໄດ້ບໍ່? ເວົ້າເຈົ້າເປັນ ແຖວເຮົານີ້ເຄີຍບໍ່? ເຈົ້າຊິເປັນເອື້ອຍສາວເສີໄດ້ຈັ່ງໃດ? ບໍ່ ສາວແຊກ ແຖວເຮົານີ້ມີບໍ່ ເອົາຜົວຄົນດຽວກັນ? ທັງເອື້ອຍທັງນ້ອງເອົາຜົວຄົນດຽວກັນມີບໍ່? ມີ. ມີເນາະ. ບ້ານຂ້ອຍ. ໂອ້ ແມ່ນຜູ້ໃດນ້ອງ? ດົງມາເຈະຄືກັນ. ດົງມາເຈະ. ດົງນະ ດົງແນວໃດ? ດົງກະເຈະກີ້. ເອົາ ໂອ້ ແບບ ເຮືອນກະເຈະອາກີລະ ດາອາກີລະ ດາຫາປີງຫັ້ນ. ສອງເອື້ອຍນ້ອງ ເຮືອນໃກ້ ເຮືອນໃກ້ນ້ຳຫ້ວຍບ່ອນໄປອາບນະ. ແມ່ນ. ໂອ້ ສອງເອື້ອຍນ້ອງເອົາຜົວຄົນດຽວກັນເລີຍເດີທຸກຄົນເດີ. ມີເນາະ. ແຕ່ເຈົ້າກໍໄດ້ບໍ່? ໄດ້ບໍ່ສາວແລດ? ຕອນນັ້ນໄປວ່າບໍ່ໄດ້ ຕົວໃຜຕົວມັນເລີຍເນາະ. ໄດ້ເນາະ. ໂອ້ ເອົາຜົວຄົນດຽວກັນກໍໄດ້ເດີ. ໂອ້ຍ ຄັນໃຜຢາກໄດ້ນຳມານີ້ ແຕ່ງໜຶ່ງໄດ້ສອງເດີທຸກຄົນເອີຍ. ໂຊກດີແລ້ວບາດນີ້ນຳມາບ່ອນດຽວເລີຍເດີ. ນີ້ ຮັກເອີຍເສຍດາຍນ້ອງ ແຕ່ງຄົນດຽວໄດ້ສອງຄົນເລີຍ. ແຕ່ວ່າຕ້ອງເພີ່ມແດ່ເນາະ ຄ່າດອງນີ້ 15 ລ້ານບໍ່ໄດ້ ໄດ້ສອງຄົນ ຕ້ອງຕື່ມອີກ. ຊິຕື່ມເທົ່າໃດກໍຕື່ມ 15 ອີກ. ເອົາໄປພັບສອງເລີຍ. ສ່ວນສາວແຊກນີ້ຍັງບໍ່ອີ່ມ ກິນໝາກກະບົກ ພາໝາກກະບົກກິນເລີຍ. ສົງໄສຫິວເຂົ້າກໍບໍ່ຈັກ ນ້ອງວ່າບໍ່ມີແນວກິນວ່າ. ໝາກໍກິນເນາະ ມັນກໍມັກຄືກັນ. ໝາເຈົ້າບໍ່ໂຕນີ້ນະ? ເຮັດແນວໃດ? ຂາຍຊື້ບັດເຕີມເງິນໂຕນີ້ບໍ່? ໝາເຈົ້າແລ່ນວ່າຊິຂາຍຊື້ບັດເຕີມເງິນນະ. ຜູ້ສາວແຖວເຂດຊົນນະບົດນີ້ ຄັນບໍ່ມີເງິນຊື້ບັດເຕີມເງິນແລ້ວ ຖືວ່າຢາກຂາຍແຕ່ໝາ. ເຫັນສາວຫອມມັນຊະວຶນະ ຊິຂາຍໝານີ້ນະ ຊື້ບັດເຕີມເງິນລະເວົ້າ. ໂອ້ຍ ຂາຍອີ່ຫຼີບໍ່? ຂາຍແຫຼະ ສາວແລດ ແຄ່ລາວຍັງມີແບ້ ວ່າເຮັດຮີດເນາະ ແບ້ນະ ເປັນໂຕໃສ່ໝູເຮີ້ຍ. ຢ່າມັນ ຢ່າມັນ. ອ້າຍເຈົ້າບັດ ຊິໄປທາງໃດນະ? ເຈົ້າບໍ່ໜາວບໍ່? ບໍ່ໜາວດອກ ຜູ້ສາວສ່ວນຫຼາຍເຂົາບໍ່ໜາວເດ້. ນຸ່ງເສື້ອແຂນຍາວ ລາວອາບນ້ຳໄດ້ຕະຫຼອດ. ເບິ່ງຄືຊິໜາວ ວ່າລາວບໍ່ໜາວ ພັດລາວຜິງໄຟ ວ່າລາວໜາວ ວ່າລາວບໍ່ນຸ່ງເສື້ອແຂນຍາວ ຄືບໍ່ນຸ່ງ? ກໍຜິງໄຟຢ່າງນັ້ນແຫຼະ ລາວກໍ ໂອ້ ບໍ່ມີເສື້ອແຂນຍາວ. ສາວແລດນະຍັງມີເສື້ອແຂນຍາວ ແຕ່ວ່າບາງໆ ເສື້ອກິລານະ ມັນບໍ່ແມ່ນເສື້ອນຸ່ງຍາມໜາວເດ້ນາງ. ຍາມໜາວມັນຕ້ອງນຸ່ງເສື້ອອຸ່ນໆ. ບໍ່ມີ ບໍ່ມີ ບໍ່ມີເສື້ອ. ເອົ້າ ດຽວອ້າຍຖືກເລກກ່ອນເດີ. ມື້ແລງນີ້ເລກອອກ ຕອນນີ້ ຖືກເລກລັດຖະບານລາວ ອ້າຍຊິຊື້ເຄື່ອງມາແຈກລູກຜູ້ສາວແຖວບ້ານນີ້ ສອງໂຕ ເສື້ອນຸ່ງນະ. ປາດ ທຸກຄົນ ຜູ້ສາວເຂດນີ້ ເສື້ອມີແຄ່ສອງໂຕ ກາງເກງເດ້. ຜູ້ສາວແຖວເຂດຊົນນະບົດນີ້ ບ່າວໄຊ ເຂົາງາມຄືງາມແບບທຳມະຊາດສ່ວນຫຼາຍ. ຖ້າວ່າເຂົາໄດ້ແຕ່ງໂຕງາມໆ ໄດ້ເຄື່ອງສຳອາງມາໃສ່ຄົບຊຸດແບບສາວໃນເມືອງ ກໍງາມຄືກັນໄດ໋. ແມ່ນ. ແຕ່ນີ້ຄືງາມແບບທຳມະຊາດເລີຍ. ມີສິວເນາະເຈົ້າ. ສອງເອື້ອຍນ້ອງຄືບໍ່ໄດ້ເປັນສິວ ມັນແບບໃສ່ເຊຣັມ ແຕ່ກໍຄືໜ້າສົດ ນັ້ນນະເລີ ຕູດເລີ. ຢ່າມັນ ໃຫ້ຂ້ອຍໄດ໋ ເຂົາເຈົ້າຈະຂາຍຊື້ບັດ ແລ້ວຂ້ອຍເອົາບັດມາປ່ຽນເອົາ. ອ້າວ ເຈົ້າຍັງບໍ່ໄດ້ຕອບຢູ່ ກາງເກງເຈົ້າມີຈັກໂຕ? ສົ່ງບໍ່ເຄີຍ ສົ່ງເນາະ ສົ່ງຢູ່ ພາສາບຣູເລີຍ ເບີນມານຳ ເບີນມານຳ ໂຕດຽວ ຮະ ກາງເກງໂຕດຽວ ໂອ້ ຊຸດນອນເດ້ບັດນີ້ ຊຸດນອນ ໂອ້ຍ ເບີນເລີຍ ໂອ້ ເຂົາບໍ່ໃສ່ຊຸດນອນໃດ໋ ຜູ້ສາວຊົນນະບົດ ເຂົາແຕ່ງໂຕແນວໃດກໍເນາະ ນອນແນວນັ້ນໂລດໃດ໋ ນຸ່ງສິ້ນ ໃສ່ສິ້ນນອນ ໃສ່ສິ້ນນອນ ຫຼືໃສ່ຊົງນອນ ໃສ່ຊົງກໍ ໃສ່ສິ້ນ ແບບໃດກໍໄດ້ ເພາະວ່າ ແບບໃດກໍໄດ້ ສິ້ນກໍນອນບໍ່ ຂ້ອຍໄປຫຼາຍບ້ານແລ້ວ ບໍ່ເຫັນຜູ້ສາວແຖວເຂດຊົນນະບົດມີຊຸດນອນຄືຜູ້ສາວໃນເມືອງ ໂອ້ຍ ບໍ່ມີ ຂ້ອຍນີ້ສີ່ຫ້າຊຸດໄປແລ້ວ ຊຸດນອນ ແລ້ວກໍໃສ່ຊົງແບບນີ້ ນອນບໍ່ຫຼັບ ມັນຮັດ ຈະເກົາຕະຫຼອດ ຄັນຍອງໆແຍກໆວ່າ ຄັນບໍ່ໄດ້ໃສ່ໃນຊຸດນອນແລ້ວ ມັນໃສ່ກາງເກງນອນແບບ ເຂົາກໍແຕ່ງຕົວງາມໆແຫຼະ ຜູ້ບ່າວມາຫຼິ້ນຕອນແລງ ໃຜຊິໄປໃສ່ຊຸດນອນເນາະ ຊາວແລນ ໃສ່ຊຸດນອນຜູ້ບ່າວກໍລົງແລ້ວເຫັນເດີ ເຈົ້າຄືບໍ່ທັບເອົາບໍ່ ຊາວແຊງ ມື ຄືບໍ່ທັບເອົາ ມືຂາດນີ້ ເຫັນຊາວບ້ານນາລ່ອງເຂົາທັບເອົາງ່າຍໄດ໋ ຄອນເຕເນາະ ເຂົາຢ້ານມັນແຕກເດ້ ມັນຂາຍບໍ່ໄດ້ເດ້ ຄັນມັນແຕກ ເລີຍຈະບໍ່ຊື້ ເອົ້າ ອັນນີ້ເຮົາເຮັດກິນເອງ ໂອ້ ໜາວເດ້ ຊາວແລນເອີຍ ຝຸ່ນໝົດແລ້ວ ໜາວເຈົ້າກໍເນາະ ນັ່ງກອດກອດຈອດຢູ່ທຸກຄົນ ເສື້ອສອງໂຕແລ້ວວ່າ ຊຸດນອນບໍ່ມີເລີຍ ກາງເກງອີກໂຕໜຶ່ງ ເບິ່ງລາວນີ້ ສ່ວນຫຼາຍນີ້ກໍໃຊ້ແຕ່ເຄື່ອງໂຕນີ້ແຫຼະ ໄປລ້ຽງແບ້ ມື້ບໍ່ໄດ້ໄປລ້ຽງແບ້ກໍຍັງໃຊ້ຢູ່ເຄື່ອງໂຕນີ້ນະ ຜູ້ບ່າວຝັ່ງໄທກໍສົງສານກໍຊື້ເສື້ອໃຫ້ສາວ ຊຸດລ້ຽງແບ້ ຜູ້ສາວບ້ານປ່າກັນນີ້ແຫຼະ ເນາະ ຈັກວ່ານອນຊຸດນີ້ກໍບໍ່ຈັກ ບາງມື້ກໍນຸ່ງນອນ ນຸ່ງນອນເລີຍ ໂອ້ ກໍຄືຊຸດນີ້ກໍລ້ຽງແບ້ນຳ ໃສ່ລົມຜູ້ບ່າວນຳ ທຸກຄົນ ນີ້ແຫຼະ ຄືນ້ອງໆ ເຈົ້າຕຽມໂຕຖ້າໂລດເດີ ອັນນ່າ ເສື້ອຜ້າຫຼາຍດອກ ຄັນວ່າມື້ແລງນີ້ ຄັນໄດ້ຍິນຂ່າວວ່າເຄີຍຕາໂອ້ຍຖືກເລກຫົກໂຕແລ້ວແມ່ນເຈົ້າໄດ້ໂລດເຄື່ອງນະ ຖືກເລກລັດຖະບານກ່ອນ ອ້າຍກໍບໍ່ມີເງິນຄືກັນ ອ້າຍຈະຊ່ອຍເຈົ້າຢູ່ ເອົາໂຕເອງກໍບໍ່ລອດ ດຽວນີ້ນະ ທີມງານເຮົາກໍບໍ່ມີນ້ຳມັນລົດເນາະ ແບ່ງກັນແຕ່ລະມື້ ນ້ຳມັນລົດໄປມານີ້ກໍຍັງດຶງເພິ່ນດຶງໂຕຢູ່ ແບ່ງກັນແລ້ວກໍທຶກຢູ່ ຖ້າໄປພ້ອມກັນກໍໄຄແນ່ ໄປຄົນລະບ່ອນນີ້ກໍ ໂອ້ ໄດ້ແບ່ງນ້ຳມັນລົດກັນອີກ ທີມງານເຮົາກໍໄດ້ ເຈົ້າຢືມຂ້ອຍ ຂ້ອຍຢືມເຈົ້າຢູ່ໄດ້ ນ້ຳມັນລົດກໍໄດ້ ສູ້ໄປນຳກັນເພື່ອ FC ກວ່າຈະໄດ້ ຖືກເລກຫົກໂຕນີ້ ຊື້ເຄື່ອງໃຫ້ຊາວແລດ ຊາວແຊກ ຖ້າເດີ ຖ້າຟັງຂ່າວເດີ ມື້ແລງເດີ ຖ້າຖືກເລກ ຄັນອ້າຍຖືກເລກ ເຈົ້າດອງໂລດທາງນີ້ເດີ ໄດ້ເຄື່ອງໃໝ່ແລ້ວໂລດ ອ້າວ ຄັນອ້າຍມີວາດສະໜາ ເຈົ້າກໍມີວາດສະໜາຄືກັນແຫຼະ ແມ່ນ ຄົນໄທ ເອົາ ແຮງໝາຫຼາຍໝາເຈົ້າບັດນີ້ ຈັກໂຕໝານະ? ໜຶ່ງໂຕ ໜຶ່ງໂຕ ຄືສອງສາມໂຕແລ້ວບັດນີ້ນະ ທາງຫຼັງເຈົ້າກໍແມ່ນຫະ ເພື່ອນເລີບ ເສື້ອຜີນີ້ ຜູ້ບ່າວ ໂອ້ ສາວແຊກວ່າຜູ້ບ່າວ ບັດນີ້ຜູ້ສາວນີ້ ຜູ້ບ່າວມາຫຼິ້ນ ບັດເຈົ້າຄືບໍ່ມີຄູ່ ຂະໜາດເຂົາຍັງມີຄູ່ນີ້ ນີ້ຜູ້ບ່າວ ນີ້ຜູ້ສາວວ່າ ສາວແຊກເວົ້າ ຈັກວ່າມີຜູ້ບ່າວມາລົມມື້ແລງນະ ອ້າຍບໍ່ໄດ້ມາເບິ່ງ ບໍ່ມີນະ ບໍ່ແຊ ບໍ່ໃຊ່ເຄີຍມາບໍ່ຕອນແລງບໍ່ ມາລັດເບິ່ງບໍ່ມື້ແລງບໍ່ ມື້ແລງ ບໍ່ ເຈົ້າເວົ້າແທ້ບໍ່? ຈອບກາງຄືນໂລດ ຂ້ອຍຈະໄປຈອບ ສາວແຊກ ກາງຄືນ ເຈົ້າເວົ້າແທ້ບໍ່? ແທ້ເນາະ ດຽວມື້ແລງຂ້ອຍຈະມາຈອບເບິ່ງ ເຂົາລົມຜູ້ບ່າວບໍ່ ສົມມຸດເຂົາ ບໍ່ເຊື່ອ ອ້າຍບໍ່ເຊື່ອດອກ ແຕ່ເຈົ້ານະງາມ ຊ່ຳແຕ່ເຈົ້າບໍ່ມີຜູ້ບ່າວນະ ເນາະ ມີນະ ບໍ່ມີ ບໍ່ມີບໍ່? ໂອ້ ໃຫ້ງວຍເດີ ໃຫ້ງວຍເດີ ກິນນ້ຳຊາບານເຮົາປະ ດຽວມື້ແລງອ້າຍຊິມາຈອບ ນີ້ສາວແຊກບໍ່ກ້ານີ້ ສາວແລດຄືຊິບໍ່ມີ ວ່າຊວນກິນແລ້ວກິນໂລດ ສາວແຊກນີ້ບໍ່ກ້ານີ້ ບໍ່ປາກນີ້ ໂອ້ຍ ຍິ້ມໆຊື່ໆນີ້ ບໍ່ກ້ານີ້ ມີແລ້ວຈັກວ່າ ລາວເວົ້າວ່າໂທລະສັບ ເອົາບໍ່ສາວແລດ ງວຍເດີໃຫ້ເນາະ ໂອ້ ເອົາ ຂ້ອຍຢ້ານເຈົ້າສາວບັດນີ້ ທຸກຄົນ ຄັນຜູ້ບ່າວ ເວົ້າຢອກນ້ອງເດີທຸກຄົນເດີ ກໍຄືມາຫຼິ້ນຢູ່ເຮືອນ ໂອ້ ຄືມາຫຼິ້ນຢູ່ເຮືອນນະທຸກຄົນ ບໍ່ຄືຊົນເຜົ່າຕາໂອ້ຍເນາະ ຈົນ ໂອ້ ບາງບ້ານ ອັນນັ້ນ ຫຍັງ ບ້ານແຊນນີ້ບໍ່ໄດ້ເດີ ໂອ້ ຊົນເຜົ່າຕາໂອ້ຍຂຶ້ນໄປຊິໂລດໄດ໋ ຂ້ອຍໄດ້ຂຶ້ນເຮືອນນີ້ຄື ຄວາຍເຂົາໂລດໄດ໋ ເຮັດໄດ້ ຄວາຍເຂົາໂລດໄດ໋ ສະເພາະມື້ນັ້ນຂ້ອຍບໍ່ໄປ ແຖວເຮົານີ້ຂຶ້ນເຮືອນເຂົ້າໂຊມເລີຍ ດອກໄຟກໍບໍ່ມີໃນໂຊມນະ ຄັກເນາະ ບໍ່ເຫັນເລີຍຜູ້ສາວ ຈັກງາມຈັກບໍ່ງາມ ຜູ້ບ່າວ ຜູ້ສາວກໍບໍ່ເຫັນຜູ້ບ່າວເລີຍ ຈັກງາມຈັກຫຼໍ່ຈັກບໍ່ຫຼໍ່ ລົມບໍ່ຖືກໃຈແລ້ວ ມີແຕ່ຟັງສຽງເອົາ ອໍ ເອົາໂທລະສັບເຍືອງເບິ່ງໜ້າງາມໆ ໄດ້ເປັນໂມໂມໜ້ອຍໜຶ່ງ ແລ້ວເວົ້າກໍຖືກໃຈແລ້ວເອົາເລີຍ ຄ່ອຍເອົາເຂົ້າແປງໂລດເປາະ ບາງເທື່ອນີ້ມືຂາດສອງສາມນິ້ວ ຜູ້ບ່າວເຊື່ອງໄວ້ກໍບໍ່ເຫັນຊ້ຳ ເນາະ ຂ້ອຍເຫັນມື້ນັ້ນນະ ຂ້ອຍວ່າຫຼໍ່ຢູ່ເດ້ ໃຜ? ບໍ່ ຜູ້ບ່າວໂຕວ່າ ບາງ ຫຼາຍຄົນວ່າ ມືເບື້ອງດຽວບໍ່ມີເລີຍນະ ອໍ ມາຫຼິ້ນນຳເຈົ້າ? ບໍ່ ຂ້ອຍເຫັນແບບ ແບບ ແບບ ອັນນັ້ນນະ ເຫັນຜ່ານໆນະ ເຈົ້າເຫັນວ່າຫຼໍ່? ຂ້ອຍເຫັນວ່າຫຼໍ່ ແຕ່ວ່າພິການແລ້ວ ມືບໍ່ມີ. ນີ້ ເຫັນບໍ່ ຂ້ອຍເວົ້າແລ້ວ ຄັນເຂົາມາຫຼິ້ນນຳເຈົ້າມື້ແລງນີ້ ເຈົ້າຕ້ອງເປີດໄຟເບິ່ງຄັກໆ ໄດ້ກວດເບິ່ງຄັກແນ່ ໄດ້ ຈະມັນບໍ່ຄົບ ໃດ ເຈົ້າຕ້ອງຈັບເບິ່ງຄັກໆ. ເອີ ລຸບ ລຸບໄດ້ ບັດມັກແລ້ວ ລະປ່ຽນໃຈຍາກເດ້ ບັດມັກແລ້ວ ແລ້ວເອົາກັນແລ້ວ ໂອ້ຍ ໄປຕີ ຄືສາວດອນເນາະ. ແມ່ນ ຕ້ອງຈັບເບິ່ງຄັກໆເລີຍນ້ອງເອີຍ ວ່າຄົບບໍ່ກໍບໍ່ຄົບ ໄດ້ຄັ້ງດຽວ ເບິ່ງດຽວ. ເອີ ເຈົ້າຕ້ອງງົມເບິ່ງຄັກໆ ໄດ້ຄົບບໍ່ ດິ້ວມືນີ້ ຢ່າມັນບໍ່ຄົບແລ້ວໃດ. ເອົ້າ ພິການມືກໍແລ້ວແລ້ວເນາະ. ແມ່ນແລ້ວ ເຮັດອັນໃດອີກ ຊິເຮັດອັນໃດ ຫາຫຍັງກິນສູ່ເມຍກິນບາດນີ້ ຫັກໜໍ່ໄມ້ກໍບໍ່ໄດ້. ແມ່ນແລ້ວ ໃຜຢູ່ແຖວນີ້ເຂົາດອງບໍ່ແພງເນາະ. ເຂດນີ້ນີ້ເຂົາເຈົ້າ ອັນນ່າ ຫາຜົວນີ້ຄືອາຍຸ 15 ເນາະ 15 ຄັນ 54 ກໍໄດ້ ຄັນຮອດອັນນ່າ 20 ແລ້ວ ເຂົາວ່າເຖົ້າ. ໂອ້ ເຖົ້າແລ້ວເຂົາວ່າ ເຖົ້າແລ້ວ ຜູ້ບ່າວແລ່ນກາຍແລ້ວ ຮອດ 20 ແລ້ວ ເນາະ ມັນເປັນແນວນີ້ເນາະ. ໂອ້ ຮອດ 20 ຜູ້ບ່າວກະ ຖ້າຜູ້ໃດຢາກໄດ້ເມຍນ້ອຍໆ ກໍຄືມາຫາແຖວນີ້ແຫຼະ ອາຍຸ 15 16 ກໍສ້າງຄອບຄົວໄດ້ແລ້ວທຸກຄົນ. ເຂົາເຈົ້າບໍ່ຄ່ອຍໄດ້ໄປເຮັດວຽກເຮັດງານດອກ ເພາະວ່າມັນບໍ່ມີເງິນບໍ່ມີຄຳເນາະ. ຖ້າຈະໄປກຸງເທບກໍ ໂອ້ຍ ໃຊ້ເງິນເນາະ ເຮັດບັດ. ສົມມຸດວ່າມີ FC ເຮັດບັດພາສປອດໃຫ້ນີ້ ໄປບໍ່? ໄປໄທນີ້ ໄປ. ເຈົ້າບໍ່ຄິດຮອດແມ່ບໍ່? ເວົ້າໄດ້ບໍ່? ເວົ້າພາສາໄທ ເວົ້າເບິ່ງດູ. ບໍ່ໄດ້. ຂ້ອຍຢາກໄປເຮັດງານ ເວົ້າເປັນພາສາໄທ ເວົ້າເບິ່ງດູ. ຢາກໄປໄທຊະ ຄືເປາະເມືອງໄທ ເຈົ້າວ່າແນວນີ້. ເຈົ້າຮຽນຢູ່ ປໍໃດ? ຕະດັງ. ຮຽນ ປໍ 4 ປໍ 4 ໂອ້ ຈະພໍຈັ່ງເກັ່ງເວົ້າ. ພາສາເຈົ້າວ່າຕະດັງ ພາສາໄທວ່າແບບໃດ? ເຈົ້າເສັດໄດ້ຮຽນ ປໍໃດ? ເຈົ້າເສັດຮຽນ ປໍໃດເຈົ້ານະ? ຕະດັງ. ບໍ່ໄດ້ຮຽນເລີຍ. ໂອ້ ກໍຄືໃຫຍ່ແລ້ວກະບໍ່ໄດ້ຮຽນເລີຍ. ຂີ້ຄ້ານ. ເອົານ້ອງ ລ້ຽງນ້ອງແຫຼະ ຢ້ານອຸ້ມນ້ອງເພິ່ນນີ້ແຫຼະນີ້. ອຸ້ມແຕ່ນ້ອງ ບໍ່ໄດ້ໄປໂຮງຮຽນ. ບໍ່ໄດ້ເອົານ້ອງ. ບໍ່ໄດ້ເອົາບໍ່? ວ້າວ ເຮັດຫຍັງຊະ? ເອື້ອຍເອົາ. ເອື້ອຍ. ເອົາ ເຈົ້າມີເອື້ອຍອີກຕະກີ້ນີ້ນະ? ບໍ່ແມ່ນດອກ ອັນນັ້ນບໍ່ແມ່ນອ້າຍ ບໍ່ແມ່ນເມຍອ້າຍຕະກີ້ນີ້. ເມຍອ້າຍ ແຕ່ວ່າເອື້ອຍຂ້ອຍເພິ່ນເອົາຜົວແລ້ວ. ໂອ້ ຈັກຄົນທັງໝົດນີ້ເຮືອນເຈົ້າ? ຫຼາຍຄົນເດ້ເນາະ ຮອດບໍ່ ແປດ. ຄືຕອນນີ້ຍັງສອງເອື້ອຍນ້ອງນີ້ ຍັງບໍ່ໄດ້ເອົາເມຍ ເອີຍ ຍັງບໍ່ໄດ້ເອົາຜົວ. ຕໍ່ໄປນີ້ໂຊກດີແລ້ວ. ແມ່ນ ພໍ່ແມ່ເຈົ້າໂຊກດີແລ້ວນີ້ ໄດ້ຄ່າດອງລູກສາວ. ແມ່ນ. ບໍ່ຫຼາຍກໍຢ່າ ໄດ້ເນາະ. ເອີ ສາວນັ້ນນະ ລາວເອົາຜົວຢູ່ບ້ານຫຍັງກໍ ບ້ານນາລົງນະ ຄ່າດອງເທົ່າໃດເກາະຕອນນັ້ນນະ? ຂ້ອຍເຄີຍຖ່າຍຄລິບລາວໜ້ອຍໜຶ່ງດອກ ມື້ນັ້ນເຂົາກຳລັງຊິມາຂໍລາວເນາະ. ສາວຫຍັງ? ສາວເບດ. ສາວເຣດ. ເອີ ເທົ່າໃດ? 15 ລ້ານ. 15 ລ້ານ. ເຂົາຈ່າຍໝົດແມ່ນບໍ່? ຍັງບໍ່ໄດ້ເບິດ. ຍັງບໍ່ເບິດ. ຍັງບໍ່ເບິດຢູ່. ຕິດໜີ້ກ່ອນ. 15 ລ້ານຍັງຕິດໜີ້. ເອົາກ່ອນ. ເອົາກ່ອນ. ເອົາຫຍັງ? ເຂົາຈ່າຍເທົ່າໃດຫັ້ນນະ? ເອົາສາວເບດກ່ອນຈັ່ງມາຈ່າຍເງິນ. ເອີ ເຂົາຈ່າຍເທົ່າໃດເລີຍ? ຍັງ ເຂົາບໍ່ໄດ້ຈ່າຍ ຍັງເຂົາໜີ້ຢູ່. ຍັງບໍ່ໄດ້ຈ່າຍເລີຍ. ຍັງບໍ່ໄດ້ຈ່າຍເລີຍ. ອ້າວ ຄົນເອົາໄປເລີຍ. ມື້ໜ້າກໍຄັນບໍ່ມີເງິນຈ່າຍມາສົ່ງຄືນ. ແນວນັ້ນບໍ່? ມີບໍ່ ສາວແຊັດ? ບໍ່ວ່າເງິນ ແລ້ວເລີຍ ບໍ່ໄດ້ແລ້ວ ຄັນບໍ່ຈ່າຍແຕ່ມື້ເອົານີ້ ດົນໆໄປຢູ່ນຳກັນແລ້ວກະໄດ້ລູກໄດ້ຫຼານ ແລ້ວກະຢາກເຮັດຫັ້ນເຮັດນີ້ແລ້ວ ຢາກເຮັດເຮືອນເຮັດຫັ້ນເຮັດນີ້ແລ້ວບາດນີ້. ບໍ່ ສົມມຸດວ່າຄື ເງິນຫາໄດ້ກໍບໍ່ຈັກຈ່າຍແລ້ວບາດນີ້. ຄືສາວແລັດນີ້ເອົາຜົວແລ້ວເຂົາຈ່າຍເຄິ່ງໜຶ່ງ ແລ້ວເຫຼືອເຄິ່ງໜຶ່ງນີ້ ສົມມຸດວ່າເຂົາຍັງບໍ່ຈ່າຍນີ້ ເຈົ້າຊິເມືອບໍ່? ຊິເມືອຄືນບໍ່ ຫຼືວ່າຢູ່ນຳ? ຮະ? ບໍ່ໄດ້ເມືອ. ບໍ່ເມືອ. ແລ້ວຜົວເຈົ້າບໍ່ມີເງິນຈ່າຍແມ່ເຈົ້າບັດນີ້? ບໍ່ມີກໍຢູ່ແລ້ວ ເອົາແຫຼະເນາະ. ອໍ ຫານຳກັນເນາະ ປູກມັນຕົ້ນ. ຫາໄດ້ກໍບໍ່ມາຈ່າຍນະ. ຄືເຂົາຢາກເຮັດຫັ້ນເຮັດນີ້ແຫຼະ ຢາກສ້າງຢາກສາ ໄດ້ລູກໄດ້ຫຍັງ ແຮງເຕັກຢາກເຮັດເຮືອນເຮັດຫຍັງໄດ້. ອໍ ຊື້ເຄື່ອງຊື້ຂອງໄດ້ກໍບໍ່ພໍມາຈ່າຍແຫຼະ ແລ້ວເລີຍແຫຼະ ພໍ່ແມ່ນະບໍ່ໄດ້ເລີຍຄ່າດອງ. ແມ່ນ ມີຫຼາຍຄົນເນາະ. ໂອ້ ກໍຄືຄ່າດອງພໍ່ແມ່ບໍ່ໄດ້ກ່ຽວເລື່ອງເງິນນະ ຂໍແຕ່ໃຫ້ເຂົາຮັກລູກສາວ. ເອີ ຄະແນນລູກສາວຮັກກັນເນາະ. ໃຈດີຫຼາຍເດ້ເຮີ້ຍ. ແຕ່ວ່າເງິນເຮັດຮີດເດ້ຊະ ມັນຕ້ອງມີຮີດແຫຼະ ບ້ານເຮົາກໍເນາະ ຢູ່ໃສກໍມີຮີດ ມີປະເພນີ. ແຕ່ວ່າຮີດນະເຮັດໃຫ້ມັນແລ້ວ ແຕ່ວ່າເງິນນີ້ ຮີດກໍຕ້ອງໄດ້ໃຊ້ເງິນ ຢືມເອົາ. ຢືມ. ຢືມກ່ອນ ເພາະຄືພໍ່ແມ່ນີ້ເປັນພາລະ ພໍ່ແມ່ນີ້ຕິດໜີ້ຕິດສິນນີ້ໄດ໋. ຄືສາວດອນເນາະ ສາວດອນກັບແມ່ກໍຕ້ອງໄດ້ຢືມເງິນອັນນ່າ ຄົນອື່ນອີກ ສ້າງ ຕິດໜີ້ຕິດສິນໄດ໋. ນີ້ທຸກຄົນ ສາວລາວເພດນີ້ ໂອ້ ໃຈດີໄດ໋ທຸກຄົນ ຄ່າດອງຖືກໆ ຜ່ອນເອົາ ຂໍແຄ່ຈ່າຍນະ. ບາງຄົນນີ້ເອົາລູກສາວເມືອແລ້ວບໍ່ມາຈ່າຍເລີຍກໍມີ ນອກຈາກວ່າໄດ້ສ້າງຄອບຄົວແລ້ວກໍມີລູກມີເຕົ້າ ແລ້ວກໍບໍ່ຄ່ອຍມີເງິນແລ້ວບັດນີ້ ລ້ຽງລູກ ບໍ່ຈ່າຍເລີຍແຫຼະ ຄັນເອົາແລ້ວກໍ ແຕ່ກໍລູກສອງລູກສາມ ມັນແຕ່ລະລືມເລີຍແຫຼະ ຜູ້ຖາມກໍໄປຊິຖາມເນາະ ຖາມມັນຜິດກັນ ຜິດກັນ. ບໍ່ໄດ້ ແມ່ເຖົ້ານີ້ ພໍ່ແມ່ກໍໃຫ້ແຕ່ລູກສາວສະບາຍ ແບບວ່າຮັກແພງກັນສ່ຳນັ້ນກໍພໍ ໃຫ້ເຂົາຮັກແຕ່ລູກສາວ. ຂໍແຕ່ເຂົາຮັກລູກສາວເນາະ. ຄະແນນເຂົາຈະປະຈະຖິ້ມ ຈະເປັນຮ້າງເປັນວາຍແລ້ວກໍແລ້ວ. ເອົ້າ ແຕ່ວ່າໃນໃຈໃນເລິກໆກໍຢາກໄດ້ຫັ້ນແຫຼະ ເງິນຄ່າດອງລູກສາວລ້ຽງແຕ່ນ້ອຍຈົນໃຫຍ່ ຂ້ອຍຢາກໄດ້ເອີຍ ແຕ່ມັນບໍ່ໄດ້ແລ້ວກໍຈຳເປັນເນາະ. 15 ລ້ານກໍຄື ເອົາ ຈ່າຍແຄ່ 5 ລ້ານ. ອັນນີ້ຄື 10 ລ້ານ ປະເພນີແບບນີ້ທຸກຄົນ 10 ລ້ານ ຕ້ອງໄດ້ຕິດໄດ້ ຄັນວ່າຊິຫ້າມ ວ່າທັງວ່າຊິຫ້າມ ບໍ່ມີເງິນກໍບໍ່ໄດ້ ບໍ່ມີເງິນກໍບໍ່ໄດ້ ກໍຢ້ານລູກສາວຢາກໄດ້ ລູກສາວບໍ່ຢາກສ້າງຄອບສ້າງຄົວ ກໍຕ້ອງໄດ້ຕິດໜີ້ໄດ້ ຖ້າວ່າບໍ່ມີແລ້ວກໍຈຳເປັນເນາະ. ແລ້ວເລີຍກໍມີເນາະ ຜູ້ມາຈ່າຍກໍມີຢູ່ບໍ່? ແລ້ວເລີຍ ແລ້ວເລີຍ. ໂອ້ຍ ທຸກຄົນເອີຍ ລ້ຽງລູກແຕ່ນ້ອຍຈົນໃຫຍ່ ຢາກບໍ່ຢາກກໍໄດ້ຮີດຄະແດ່ ເຮັດຮີດ ພັດພໍ່ແມ່ໄປຢືມເງິນຢືມຄຳເຂົາມາໃຊ້ ໄປເປັນໜີ້ເປັນສິນອີກ. ອັນນີ້ແຫຼະເຂົາເວົ້າ ລ້ຽງລູກລ້ຽງໃຫ້ໝູ່ແຫຼະ ແບບນີ້ນະເຂົາວ່າ. ຢ່າແລ້ວເນາະ ຮັກແພງກັນກໍພໍ ຢູ່ນຳກັນ ຮັກແພງກັນກໍເປັນໜີ້ ໃຜຊິມາໃຊ້ໜີ້ຊ່ອຍພໍ່ຊ່ອຍແມ່ບັດນີ້ ຢູ່ນຳກັນມີຄວາມສຸກແລ້ວ. ລູກພັດໄປໝົດແລ້ວບັດນີ້ ໄປຢູ່ນຳເຂົາແລ້ວ ວຽກງານຢູ່ເຮືອນກໍບໍ່ໄດ້ເຮັດ. ບໍ່ ຄັນວ່າຕິດໜີ້ ຄັນວ່າເຂົາມາຢູ່ນຳເຮົານີ້ ໄຄໜ້ອຍໜຶ່ງ ເຮົາໄດ້ໃຊ້ແຮງງານເຂົາ ລູກເຂີຍນັ້ນນະ. ອັນນີ້ພັດລູກສາວເຮົາໄປຢູ່ນຳເຂົາກໍເລີຍຍາກເອີຍ ຊິໄດ້ໃຊ້. ໂອ້ຍ ແລ້ວເລີຍ ແລ້ວກິລຶໄປນຳປອດອະລຶງ. ເຈົ້າຫາຜົວຄົນລາວ ເຜົ່າລາວ ເຜົ່າຜູ້ໄທ ເອົາຜົວຄົນໄທ ບາງຄົນເຂົາກໍມາໄດ້ຄົນໄທໄດ໋. ຢູ່ແຖວບ້ານຂ້ອຍກໍຍັງມີຄົນໄທກໍ ເຂົາມາຢູ່ ເຂົາມາຢູ່ຫຼາຍຄົນຢູ່. ເຂົາແຕ່ງແລ້ວເຂົາກໍມາຢູ່ນຳເມຍເລີຍ ດົນໆເຂົາເມືອເທື່ອໜຶ່ງ. ແຕ່ເມືອງນອງກໍມີບໍ່? ເມືອງນອງຄືມັນບໍ່ມີຄົນ ເມືອງນອງສ່ວນຫຼາຍເຂົາບໍ່ໄດ້ໄປໄທເນາະ. ມີຫຍັງ ສາວງາມມາແລ້ວບັດນີ້. ເອົາ ມາບັດນີ້ແຮງງາມ. ຈະໄປໃສ? ຄົນງາມ ສາວເຊື້ອຄົນງາມ ຈະໄປໃສ? ບ້ານຊວນ ຢ່າໄປລົກມັນ. 4 ລ້ານ ລ້ານປາຍ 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 ລ້ານປາຍ. ໄດ້ເງິນແລ້ວ ໄດ້ເງິນໄປພາຜູ້ບ່າວໄປຫຼິ້ນແລ້ວ. ໄປລົກມັນ ລົກມັນ ນຳແດ່ເດີ ມື້ບຸນນະ ລ້ຽງອ້າຍແດ່ເດີ ລ້ຽງແດ່ເດີ. ຂາຍເງິນຂາຍມັນລ້ຽງອ້າຍແດ່ເດີ. ອ້າຍຢາກກິນເບຍໄດ້ລະ. ຊິໄປເບິ່ງສວນມັນຕົ້ນຢູ່ຫັ້ນແຫຼະ ຢູ່ແຄມທາງຫັ້ນນະ. ຊິໄປຄຸມງານ ເຈົ້າເປັນເຈ້ແລ້ວເຈົ້ານີ້. ໂອ້ ຈ້າງເຂົາບໍ່ ເຈົ້າຈ້າງບໍ່? ໃຜໂສດຈີບເດີ. ອໍ ສາມສາວບັດນີ້ທຸກຄົນ ປານເລກ 111 ນີ້ ມີແຕ່ເລກໜຶ່ງທັງໝົດ ຄືກັນໝົດເລີຍ ງາມນະ. ໂຕມານີ້ເນາະ. ສາວເຊື້ອ ສາວແຊັກ ສາວແລດ. ຊິໄປເບິ່ງມັນຕົ້ນ ຊິດຸດບໍ່? ມີເງິນແລ້ວນະ. ຍັງ ຂ້ອຍຊິໄປທາງລົກມັນ. ຊິລົກມັນ ຊິໄປທາງ. ເຈົ້າຈະໄດ້ອີ່ຫຼີບໍ່ເງິນນະ? ເຈົ້າຈະໄດ້ອີ່ຫຼີບໍ່ເງິນນະ? ເງິນເນາະ ຢາກໄດ້ຕົວະ ບໍ່ໃສ່ໃຫ້ຢາກໄດ້. ຂ້ອຍຊິບອກໃຫ້ເຈົ້າຈະໄດ້ເງິນແຫຼະ. ເອົາ ບອກເລີຍ. ເຈົ້າຊິເຮັດບໍ່? ໄດ້ແນ່ນອນ. ຢ້ານເຈົ້າບໍ່ເຮັດ. ຂ້ອຍຊິເຮັດ ບອກຂ້ອຍແດ່. ໄປຂາຍງົວເຈົ້າສອງໂຕ. ເອົາ ງົວໂຕເຈົ້າລ້ຽງນະ ຂາຍຈັກສອງໂຕໄດ້ໂລດ. ເອົາ ເຈົ້າບໍ່ເຮັດ ຂ້ອຍເວົ້າຢູ່. ຄັນເຈົ້າຢາກໄດ້ແຮງ ຂ້ອຍບອກຢູ່ ວິທີກໍແນວນັ້ນແຫຼະ. ຂາຍເສຍງົວສອງໂຕກໍໄດ້ເລີຍເງິນນະ. ເສຍດາຍເດ້. ເສຍດາຍ. ຈັກໂຕກໍງົວເຈົ້ານະ? ສອງໂຕ. ເອົາ ພໍດີເລີຍ ບໍ່ໄດ້ລ້ຽງເລີຍ ຂາຍໝົດແລ້ວ. ນີ້ ສາວແລດກໍຍັງມີແບ້ 11 ໂຕ ສາວແຊກນີ້ຂາຍຈັກຫົກໂຕຊະ. ຕົວເທື່ອນີ້ຂາຍຊະ ມີເງິນໄປຫຼິ້ນຕົວເທື່ອ. ຮະ? ແບນເລີຍເດ້. ບໍ່ຂາຍດອກ ຖ້າຜູ້ບ່າວໄທກ່ອນ. ອໍ ພາຜູ້ບ່າວໄທມາເປ້. ຖ້າຜູ້ບ່າວໄທມາແລ້ວ ພາຜູ້ບ່າວໄທໄປລ້ຽງ ເຂົາບໍ່ລ້ຽງແບ້ນຳເຈົ້າໃດ. ເຂົາລ້ຽງກໍຄືເຂົາ ໂອ້ຍ ເຂົາດຸດດິນກວ້າງໆ ເຂົາເຮັດເປັນຟາມເປັນຫຍັງພຸ້ນແລ້ວ ລ້ຽງເຂົາລະດັບເຂົາແຫຼະ. ລະດັບຄົນມີເງິນ. ເບິ່ງ ຄວັນໄຟ ລອງເທົ້າກໍຂາດຂ້ອຍ. ສາມສາວ ອ້າຍຂໍຖາມແດ່. ຖາມໄດ້. ຄັນເວລາຜູ້ບ່າວມາລົມນີ້ ແຕ່ເຈົ້າຄົບກັນນີ້ ຈັກປີຈັ່ງເອົາກັນນະ ຈັ່ງເອົາເປັນຜົວເປັນເມຍກັນນະ? ສອງສາມມື້ກໍໄດ້. ສອງສາມມື້ກໍໄດ້. ແມ່ນ. ມັນລົມໄດ້ ໄດ້ໂລດ. ໄດ້ໂລດ. ຄັນລົມຖືກໃຈແລ້ວ ສອງມື້ສາມມື້ກໍເອົາເລີຍ ແຕ່ງເອົາເລີຍ. ແມ່ນ. ໂອ້ ສຳພໍຄືຊາວຍາວຫຍັງ ຊາວໄທ. ອໍ FC ກໍຫຼາຍຄົນເວົ້າວ່າ ແມ່ນຫຍັງ ຕອນນັ້ນເວົ້າໂສດ ໂສດ ບັດແລ້ວມາເຫັນເອົາຜົວ. ແມ່ນ. ກໍຄືຄົບກັນຄາວດຽວໜຶ່ງເອົາກັນໄດ້ເນາະ. ອໍ ນຶກວ່າຄົບເບິ່ງໃຈກັນກ່ອນປີໜຶ່ງ. ຄິດວ່າ ໂອ້ຍ ແຖວເຮົານີ້ບໍ່ໄດ້ເດ້ ຕ້ອງເປັນປີພຸ້ນເຂົາເບິ່ງກັນໄດ໋. ອັນນີ້ມາຫຼິ້ນຄືນໜຶ່ງສອງຄືນກໍໄດ້. ໄດ້. ໂອ້ ຄັນອາຍຸມື້ແລກນີ້ຈັກວ່າໄດ້ເມຍເລີຍກໍບໍ່ຈັກ. ໂອ້ ຕ່າງຄົນຕ່າງຮັກກັນນີ້ແຫຼະວ່າ ມາແລ້ວຖືກລົມກັນ ຖືກໃຈກັນເນາະ. ຜູ້ບ່າວກໍມັກຜູ້ສາວ ຜູ້ສາວກໍມັກຜູ້ບ່າວ ລົມກັນກໍຖືກໃຈກັນກໍເອົາເລີຍ. ແມ່ນເຕັມເລີຍ. ຊ້ອນລົດເມືອນຳເລີຍກໍໄດ້ໄດ໋ນີ້ໄດ໋ ແບບນີ້ໄດ໋. ຄັນບໍ່ໃຊ້ຢູ່ມື້ແລງຈັກບໍ່ໃຊ້ໄດ້ເມຍ ເນາະ. ຊິເອົາບໍ່ ບໍ່ໃຊ້? ເອົາຕົວະ ເອົາຈັກ 10 ຄົນ. ທຸກຄົນ ຄື ບໍ່ເມື່ອຍ. ແຖວເຂດຊົນນະບົດນະແບບນີ້ເດີ ຄືສາມສາວເວົ້ານີ້ແຫຼະ ເວົ້າວ່າ ແມ່ນເຕັມເລີຍ. ບາງຄົນກໍວ່າເຮົາໄປຖ່າຍລູກເຂົາເມຍເຂົາ ບໍ່ແມ່ນທຸກຄົນ ຄືຜູ້ສາວນີ້ຍັງໂສດ. ແຕ່ວ່າບາງເທື່ອກໍມີຜູ້ບ່າວມາລົມຕອນແລງ ກໍສອງສາມມື້ກໍເຂົາລົມກໍຖືກໃຈກັນ ເຂົາວ່າ ສາວລາວ ຊິມາແຕ່ງເອົາເລີຍໄດ້ ໄວໄດ້ ແຖວນີ້ໄດ້ ຈັບຈູດເລີຍ. ຕ່າງກັບແຖວເຮົາໄດ້ ຕ້ອງຄົບກັນເບິ່ງໃຈກັນເປັນປີຈັ່ງເອົາ. ຄືຊາວແລນຄັນມີຜູ້ບ່າວມາລົມນີ້ ໄດ້ຜົວໄວຂະໜາດເນາະ ຄົນງາມ. ແຕ່ວ່າຕອນນີ້ຍັງບໍ່ມີ. ເຈົ້າເຊື່ອຄືກັນ ຄັນວ່າມີຜູ້ບ່າວມາຕະຫຼອດນີ້ ເຂົາມາຄູ່ຄືນຄູ່ຄືນນີ້ບໍ່ລອດ ບໍ່ເກີນທິດ ບໍ່ເກີນທິດ ບໍ່ເກີນທິດເນາະ. ກໍຄື ຕ້ອງໄດ້ຍິນຂ່າວດີໂລດ ຕ້ອງໄດ້ຍິນຂ່າວດີໂລດວ່າເອົາຜົວແລ້ວ. ໂອ້ ລົມກັນໄວ້ເນາະ ລົມແລ້ວກໍມາຂໍເລີຍ. ນຶກວ່າຄົບກັນປະມານ 3-4 ເດືອນ. ບໍ່ແມ່ນເນາະ. ຄັນເຂົາມາທຸກມື້ທຸກມື້ນີ້ປະມານທິດ. ອໍ ກໍຄື ໄດ້ຍິນຂ່າວແລ້ວວ່າຊິເອົາຜົວແລ້ວໂລດ. ແນວນັ້ນໃດ໋ ແນວນັ້ນເນາະ. ໄວເນາະ.